ທັກທາຍສະບາຍດີ ພາບບັນຍາກາດເນາະ ຍາມແລງ ປັດຈຸບັນນີ້ກໍຢູ່ລາວໆ 2 ໂມງ ກໍໄດ້ເລາະທ່ຽວສົງພະສົງເຈົ້າເນາະ. ດຽວນີ້ລະເລີ່ມແລກ ເລີ່ມແລກລະແມ່ນມາຢູ່ວັດບ້ານປາກດົງເດີ ຊື່ວັດລະບ້ານປາກດົງ ເມືອງທ່າແຂກ ແຂວງຄຳມ່ວນ. ໄດ້ມາຮອດມາເຖິງແລ້ວ ຈຸດປະສົງແລ້ວກໍວ່າຊິບູຊາ ຫົດນ້ຳດຳຫົວພະລະຢູ່ໃຫ້ໄດ້ເກົ້າວັດເນາະ ແຕ່ວ່າມື້ນີ້ມັນຊິໄດ້ຈັກວັດຈັກວັດລະຍັງບໍ່ຮູ້ເດີ. ວັດບ້ານປາກດົງ ວັດບ້ານປາກດົງ ມາຫົດນ້ຳດຳຫົວ ຂໍພອນສິ່ງສັກສິດເນາະ. ຄືແນວນີ້ລະ ວັດແລກ ວັດແລກ ອັນນີ້ລະ ມາເລີ່ມຕົ້ນແຕ່ວັດບ້ານປາກດົງ ວັດບ້ານປາກດົງ. ທາງບາງຫົກໃຫ້ໄດ້ເປັນນາຍພົນສຳ ອັນນີ້ລະເປັນຮອດວັດທີສອງເດີ ນີ້ລະຮູບປັ້ນຂອງພະຍາສີໂຄດຕະບອງ. ຂໍອະນຸຍາດເດີ ລູກຫຼານມາຫົດມາສົງ ປີໃໝ່ປີເມືອນ ຂໍໃຫ້ບາລະມີຂອງຍາພໍ່ສີໂຄດຕະບອງນັ້ນລະເນາະ ມາຄຸ້ມມາຄອງກະປູກລູກຫຼານ. ຂໍຫົດຂໍສົງແດ່ເດີ ຂໍອະນຸຍາດແດ່ເດີ. ອັນນີ້ຢູ່ໃນວັດເດີ ຢູ່ໃນວັດທາດເມືອງເກົ່າເດີ ວັດທາດເມືອງເກົ່າ ວັດທາດເມືອງເກົ່າ. ພາລູກພາຫຼານມາຫຼິ້ນມາທ່ຽວ ສ້າງບຸນບາລະມີໄວ້ ສ້າງຄວາມດີໄວ້ ໃຜບໍ່ຍອມກະຕາມສ້າງ ສ້າງຄຸນງາມຄວາມດີໄວ້ ໃຜບໍ່ຍອມກະສ້າງຕາມ. ເອົາ ຂອບຄຸນກະສິ ເປັນວັດທີສີ່ເດີ ຕາມຄາດ ອັນໝາຍວ່າຕອນນີ້ຫາຄ່ຳເດີ ໃຫ້ໄດ້ເກົ້າວັດ ກໍຖືວ່າພໍໃຈແລ້ວເນາະ ເກົ້າວັດນີ້ເນາະ ເກົ້າວັດນີ້ຖືວ່າພໍໃຈແລ້ວ ແຕ່ວ່າມັນຊິຮອດຫຼືບໍ່ລະ ດຽວນີ້ລະຫາກໍໄດ້ແຕ່ສີ່ວັດ ເພິ່ນວ່າໄປສົງພະໃຫ້ໄດ້ເກົ້າວັດ. ທ່ານຜູ້ຊົມເອີຍ ອັນນີ້ວັດຕາແຂກໃຕ້ ວັດຕາແຂກໃຕ້ ວັດຕາແຂກໃຕ້ ເປັນຄືແນວນີ້ລະ ແຕ່ລະວັດລະກໍຄືກັນເດີ. ທາງວັດກໍກວ້າງຂວາງ ຫຼັງວັດກໍມີແຕ່ຕົ້ນໄມ້ໃບຫຍ້າເນາະ ກໍສະດວກສະບາຍຢູ່. ອຸດົມສົມບູນ. ມັນເປັນວັດ ວັດນີ້ລະວັດເກົ້າລ້ຽວ ວັດເກົ້າລ້ຽວ ເມືອງຕາແຂກ ແຂວງຄຳມ່ວນ ເປັນວັດທີສາມເດີ. ວັດທີສາມ ຍັງຫົກວັດບາດນີ້ເນາະ ຍັງຫົກວັດເນາະ ຍັງຫົກວັດ. ແບ່ງກິນແບ່ງໃຊ້ ເອົາໄປຝັງດິນ ເພິ່ນວ່າເອົາໄປຖິ້ມລົງນ້ຳ ກໍຄືໄດ້ມາກິນມາທານນີ້ແຫຼະເນາະ. ເອົາບຸນເອົາກຸສົນຄືເອົາໄປຝັງດິນ ເພິ່ນວ່າເອົາໄປຖິ້ມລົງນ້ຳເນາະ. ຄັນເອົາໄປຝາກທະນາຄານ ໂອ້ຍ ກິນດອກເບ້ຍໄດ້ອັນນັ້ນ. ຂອບຄຸນ ບຸນບໍ່ເຕັມສ່ວນ ບຸນບໍ່ພຽງຄຳສ້າງ ຊິຫຼາຍໄດ້ຈັ່ງໃດ ຄັນວ່າເມຍທານແລ້ວ ຜົວແກ້ວຢ່າໄດ້ວ່າ ເພິ່ນວ່າ ຄັນວ່າເມຍທານແລ້ວ ຜົວແກ້ວຢ່າຈົ່ມນ້ຳ ຢ່າໄດ້ທຳໃຈສັ້ນ ປັນສ່ວນສ້າງກຸສົນ ໃຫ້ຜົວເມຍສອງຄົນ ທໍ່ກັນສະເໝີດ້ານ ໃຫ້ເປັນຜົວຄ້ຳເມຍຄູນໜູນສົງ ອານິສົງສົ່ງໃຫ້ສອງເຈົ້າໃຫ້ຢູ່ດີ ເພິ່ນວ່າ ຄັນວ່າທຳຈັ່ງຊີ້ ບຸນທ່ານບໍ່ມີເສຍ ທັງບຸນຜົວບຸນເມຍໃຫ້ຈະເລີນໄປໄດ້ ສຸກກາຍສຸກໃຈ ເຂັ້ມແຂງແຂງແຮງນະພໍ່ເດີ. ໃຫ້ເຈົ້າໝັ້ນເຈົ້າຍືນ ໝັ້ນເຈົ້າໝັ້ນຍິ່ງກວ່າກ້ອນຜາແອ່ນ ໝັ້ນເຈົ້າໝັ້ນຍິ່ງກວ່າແກ່ນຜາຈວງຜາຈັນພຸ້ນເດີ. ສຸກກາຍສຸກໃຈ ເອົາກຳຫັນໝັ້ນກັບຍືນ ສຸກກຳຮັ່ງໝັ້ງກັບມີ ໃຫ້ລ່ຳໃຫ້ລວຍ ອະນຸໂມທະນາບຸນຫຼາຍໆ. ອັນນີ້ລະຄືຊິແມ່ນອັນນັ້ນເນາະ ມາຫຍັງນີ້ ເປັນຍັກເນາະ ເປັນຍັກເນາະ ເພິ່ນ ເພິ່ນເຮັດຢູ່ ເພິ່ນເຮັດຮູບປັ້ນນີ້ລະ ຄືຊິແມ່ນຍັກ ຢູ່ວັດຕາແຂກໃຕ້ເດີ ຢູ່ວັດຕາແຂກໃຕ້. ວັດຕາແຂກໃຕ້ນີ້ມັນ ເລາະຕິດກັບຕະລິ່ງຂອງເນາະ ຕິດກັບຕະລິ່ງຂອງ. ຮອດແລ້ວ ວັດໂພທິຍາລາມ ວັດຈອມແຈ້ງ ເປັນວັດທີສີ່ເດີ. ນີ້ລະຮູບສິງ ຮູບສິງ ຄູ່ໜຶ່ງ ເພິ່ນຮູບສິງນີ້ກັບຕະກີ້ເພິ່ນ ສ້າງຂຶ້ນໂດຍ ຂອງເຈ້ເພິ່ນເນາະ ເຈ້ແກ້ວ ຕະຫຼາດ ນັ້ນລະ ໄຊສົມບູນ ຕະຫຼາດຫຼັກສາມ ເພິ່ນເອົາໄວ້ທາງຂຶ້ນຢູ່ສອງຫັ້ນ ແລ້ວກໍເລີຍ ເພາະວ່າຂໍອະນຸຍາດນຳ ຄອບຄົວເພິ່ນກໍເລີຍອັນເປັນໄປເນາະ ມີລູກຊາຍ ສອງຄົນ ແລ້ວກໍມີອັນເປັນໄປເລີຍເນາະ ແລ້ວເພິ່ນວ່າມັນເປັນນຳ ນັ້ນເພິ່ນກໍເລີຍເອົາມາ ເຄນໄວ້ຢູ່ທີ່ວັດນີ້ເນາະ ວັດຈອມແຈ້ງເນາະ. ຕະກີ້ລະເພິ່ນຕິດໄວ້ຢູ່ກະໂຕທາງຂຶ້ນຕະຫຼາດ ລະມັນບໍ່ຖືກຕ້ອງເນາະ ຕາມເບິ່ງເນາະ. ພໍສ່ຳນັ້ນລະ ຂໍໃຫ້ທ່ານຜູ້ຊົມ ອັນນີ້ເປັນວັດທີຫ້າເດີ ມາຮອດວັດທີຫ້າແລ້ວ ວັດນີ້ລະເປັນວັດ ຊື່ວັດກາງ ຊື່ວັດລະວັດກາງເດີ. ຢູ່ກໍໃກ້ໆດຽວຄັບ ວ່າຂ້າງໂຮງໝໍແຂວງຄຳມ່ວນ ວັດກາງ ວັດກາງ ໄດ້ວັດທີຫ້າແລ້ວ ວັດທີຫ້າແລ້ວ ກໍຍັງອີກ ສີ່ວັດເນາະ ບາງເທື່ອຄືຊິໄດ້ຢູ່ດອກ ເກົ້າວັດມື້ນີ້ເນາະ ຍັງວັດຫ້ວຍນາງລີ ວັດນາໂບເນາະ ຍັງວັດນາເມືອງ ຍັງຫຼາຍວັດຢູ່ ກົດຍອດໃຫ້ ວັດນາໂບເດີ ວັດທີຫົກ ບັດນີ້ ຮອດແລ້ວ ຮອດແລ້ວ ສັດທາດີ ມີທັງ ວັດນາໂບ ວັດນາໂບ ຜູ້ຄົນກະມາກໜ້າຫຼາຍຕາເນາະ ແຕ່ລະວັດນະເນາະ ມື້ນີ້ລະມັນ ເປັນມື້ທີສອງເນາະ ເປັນມື້ທີສອງອັນນັ້ນເນາະ ມື້ນີ້ເນາະ ຕາມທີ່ວ່າເພິ່ນໄດ້ຖາມກັນມານີ້ ວ່າຄິດຕົ້ນມາແຕ່ໄກເນາະ ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ບ້ານ ເພື່ອທີ່ວ່າມາອົດສົງ ມາຮ່ວມບຸນຮ່ວມກຸສົນນຳກັນ ຈັ່ງຊີ້ເນາະ ມາອົດມາສົງ ວັດນາໂບ ວັດນາໂບ ຂໍພອນສິ່ງສັກສິດ ໃຫ້ຄຸ້ມໄປຄອງ ປູກລູກຫຼານ ປີໃໝ່ນີ້ໃຫ້ ຜ່ານພົ້ນໄປເນາະ ໂຊກຮ້າຍອັນໃດຕ່າງໆກໍເດີ ໃຫ້ຢູ່ເຢັນເປັນສຸກ ໃຫ້ມັນເຢັນຄືນ້ຳນີ້ລະເນາະ. ທີ່ວ່າໄດ້ມາ ເຮັດບຸນຮ່ວມຊັບຕັກບາດຮ່ວມກັນເນາະ. ບັດນີ້ມາອີກແລ້ວ ແກ້ວແກ່ນສັດທາດີ ມີທັງສັດທາຄອບຄົວພໍ່ສຸພັດເນາະ ແມ່ອອກບຸນມີ ສຸແສງໄທ ໄດ້ຮ່ວມອະນຸໂມທະນາເປັນຈຳນວນປັດໄຈ100,000 ກີບ ໜີບໃສ່ມື ອອຍຊອຍ ຍໍຂຶ້ນໃສ່ຫົວ ອະພິວາທະນະສີລິສສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸເດີ ປາດຖະໜາສິ່ງໃດໃຫ້ ຮອດວັດທີເຈັດແລ້ວເດີ ວັດທີເຈັດແລ້ວແມ່ນວັດ ນາເມືອງເນາະ ວັດນາດນາເມືອງ ເມືອງຕາແຂກ ແຂວງຄຳມ່ວນ ວັດທີເຈັດ ວັດທີເຈັດ ຍັງສອງວັດເນາະ ບັດນີ້ເນາະ ຍັງສອງວັດ. ວັດນາເມືອງ ວັດນາເມືອງ ໄປໃສຕໍ່ນີ້? ຍາດໂຍມເຮົາ ຜູ້ໃດມາຮອດຈອດເຖິງແລ້ວ ຢາກມາຜູກຂໍ້ຕໍ່ແຂນນຳພະເດດພະຄຸນພໍ່ແມ່ຄູບາອາຈານເຮົາ ກໍຂໍຮຽນເຊີນຈະເລີນພອນ. ມາຮອດແລ້ວເດີ ມາຮອດວັດທີແປດແລ້ວເດີ. ວັດທີແປດນີ້ແມ່ນວັດຫ້ວຍນາງລີ ວັດຫ້ວຍນາງລີ ວັດຄູບາຈຳປາ ບ້ານຫ້ວຍນາງລີ ເມືອງທ່າແຂກ ແຂວງຄຳມ່ວນ. ໄດ້ແປດວັດແລ້ວເດີ ຍັງອີກວັດໜຶ່ງ ກໍຖືວ່າຄົບຮອບເກົ້າວັດເນາະ. ນີ້ວັດຫ້ວຍນາງລີ ວັດຫ້ວຍນາງລີ. ອັນນີ້ລະຄືຮູບຫຼໍ່ຮູບປັ້ນເພິ່ນເນາະ ໄວ້ໃຫ້ຍາດໂຍມມາກາບໄຫວ້ເຄົາລົບບູຊາ. ມີໄກ່ ມີຊ້າງ ຊ້າງຄູ່ໜຶ່ງ. ຈົບແລ້ວ ຈົບແລ້ວ ວັດທີເກົ້າເດີ ວັດທີເກົ້າເດີ ວັດທີເກົ້າລະມາຈອດ ຈອດຢູ່ຫຼັກ 4 ຫຼັກ 4 ເມືອງທ່າແຂກ ແຂວງຄຳມ່ວນ ຢູ່ສີ່ແຍກນີ້ລະເນາະ ສີ່ແຍກໄຟແດງຫຼັກ 4. ຂະຫຍັບຂຶ້ນມາເທິງໜ້ອຍໜຶ່ງ ແລ້ວກໍຖືວ່າຮອດວັດເນາະ. ຈົບແລ້ວ ຈົບແລ້ວປີນີ້ເດີ ສາທຸບຸນເດີ ໄດ້ເກົ້າວັດແລ້ວ ຄົບຮອບລະ ຄົບຮອບເກົ້າວັດ. ວັດທີເກົ້າ ວັດທີເກົ້າ ມາຮອດນີ້ກໍຖືວ່າຈົບ ອາດຊິລົບເລົ້າຕ້າວຂຶ້ນເມືອລະພີ່ນ້ອງເອີຍ. ກໍໄດ້ໂອກາດຍາມດີລະເນາະ ຕາເວັນກໍຄ່ອຍຄ່ຳລົງແລງລະ. ຂໍອະນຸຍາດນຳ FC ເນາະ ພາຍໃນຫຼືຕ່າງປະເທດເນາະ ທັງໝົດທັງມວນ ຕັ້ງແຕ່ເລີ່ມຖ່າຍມາລະ ຫົດສົງພະພຸດທະຮູບນີ້ລະ ເກົ້າວັດນີ້ກໍຖືວ່າເສັດສິ້ນແລ້ວເນາະ. ມາຮອດນີ້ກໍຄຳວ່າ ສະບາຍດີ ສະຫວັດດີ.